ສະນັ້ນໃນຕອນນີ້ພວກເຮົາບໍ່ເສຍເວລາ ຈະໃຫ້ທຸກທ່ານນັ້ນໄດ້ໄປພົບກັບແຂກຮັບເຊີນປະຈຳອາທິດນີ້ ເຊິ່ງຖືໄດ້ວ່າເປັນແມ່ທີ່ຄວາມງາມບໍ່ເຄີຍຈາງຫາຍ. ຖືໄດ້ວ່າແຕ່ງງານນີ້ເກືອບ 10 ກວ່າປີຜ່ານມາ ຖືວ່າບໍ່ດົນ. ບໍ່ດົນປານໃດ ບໍ່ດົນປານໃດເນາະ. ເອື້ອຍໄກ່ຫັ້ນເພິ່ນບໍ່ໄດ້ວາງໄວ້ບໍ່ເນາະວ່າ ຖ້າເປັນຍິງຊິໃຫ້ຈັກບາດ ເປັນຊາຍຊິໃຫ້ຈັກບາດ ອີ່ຫຍັງປະມານນີ້ເນາະ. ຄ້າຍໆວ່າຊືມ. ນ້ອງຄິດວ່າແມ່ມືໃໝ່ແບບນີ້ຈັ່ງຊີ້ນີ້ກໍຄືຊິຈັກໜ້ອຍເຈີ ນັ້ນກໍຄືກິນຍາກ ຍາກ. ໄປຮູ້ຢູ່ໂຮງໝໍ ໝໍກໍເລີຍຖາມວ່າ ສ້າງຄອບຄົວແລ້ວຫຼືຍັງ ເພາະອາການຄືຄົນມີລູກ. ຂ້ອຍເຄີຍເວົ້າໃຫ້ແມ່ວ່າ ເຈົ້າຮັກລູກບໍ່ເທົ່າກັນ. ໂອ້ ຂ້ອຍເຄີຍເວົ້າແລ້ວເດີ ລາວແບບໄຫ້ແລ້ວຍ່າງໜີເລີຍ. ພະຍາຍາມໃຫ້ເວລາ ເຮົາຊິມີສິບວຽກພັນວຽກ ເຮົາເມື່ອຍປານໃດ ເຮົາຍາດເວລາແຄ່ 1 ຊົ່ວໂມງໃຫ້ກັບລູກ 1 ຊົ່ວໂມງເປັນເວລາທີ່ມີຄ່າທີ່ສຸດ.